ເນາະ ມາຮອດນີ້ ກໍມາສືບຕໍ່ບົດຮຽນເນາະ. ມື້ກີ້ແມ່ນເຮົາມີການຈັດການຂໍ້ມູນກ່ຽວກັບໂປຣແກຣມ pgAdmin ແລ້ວເນາະ. ບັດນີ້ເຮົາຈະມາເວົ້າເຖິງວິທີການຕິດຕັ້ງໂປຣແກຣມລາວແລນເລັກ ຕິດຕັ້ງໂປຣແກຣມ QGIS ແລະ ໂປຣແກຣມລາວແລນເລັກເນາະ. ວິທີການຕິດຕັ້ງໂປຣແກຣມ QGIS ກະເຮົາເຂົ້າໄປໂຟນເດີໂດລາຄືເກົ່າເນາະ ທີ່ມັນຈະມີຢູ່ໃນນີ້ເບິດເນາະ. ນີ້ຄືຊອບແວ QGIS ເນາະ. ບາງຄົນອາດຈະເວີຊັນສູງເນາະ ເຮົາກໍຕິດຕັ້ງເລີຍ. ເນາະ ໂປຣແກຣມໂຕນີ້ ແອດມິນຈະປິດອອກກໍໄດ້ເນາະ ຍັງບໍ່ທັນໄດ້ໃຊ້ເທື່ອ ເພາະວ່າສ້າງຖານຂໍ້ມູນແລ້ວ. ຈະມາຕິດຕັ້ງໂປຣແກຣມ QGIS ເນາະ ກໍງ່າຍໆເນາະ QGIS ກໍມີແຕ່ next ໄປເນາະ ແລ້ວກໍ agree ແລ້ວກໍ next ແລ້ວກໍ install ເນາະ. ລໍຖ້າແປັບໜຶ່ງເນາະ. ເນາະ ເຊິ່ງວ່າເມື່ອເວລາເຮົາຕິດຕັ້ງແລ້ວ ໂຟນເດີມັນຈະອອກມາໃຫ້ເຮົາເລີຍເນາະ ມັນຈະມີຫຼາຍໆຢູ່ໜ້າຈໍເນາະ. ບັດນີ້ຈະມາເວົ້າເຖິງວິທີການຕິດຕັ້ງໂປຣແກຣມລາວແລນເລັກເນາະ ກໍງ່າຍໆເນາະ ລາວແລນເລັກຢູ່ໃນໂຟນເດີ ຄືລາວແລນເລັກເນາະ ລາວແລນເລັກ new update ເປັນໂປຣແກຣມຂຶ້ນທະບຽນເນາະ ແລ້ວເຮົາກໍລາວແລນເລັກ 3.3 ເນາະ ຕົວນີ້ຕົວໃໝ່ ແລ້ວເຮົາກໍໄປບຣາວຫາເນາະ ທີ່ເປັນຊ່ອງ D ຫຼືຊ່ອງ C ກໍໄດ້ເນາະ ແອດມິນຈະເອົາໄວ້ ຂ້າພະເຈົ້າຈະເອົາໄວ້ຊ່ອງ C ເນາະ ແລ້ວກໍໂອເຄ ແລ້ວເຮົາກໍ next ເນາະ next ແລ້ວກໍ next next ເນາະ ກໍຖືວ່າສຳເລັດແລ້ວ ການຕິດຕັ້ງໂປຣແກຣມຂຶ້ນທະບຽນທີ່ດິນເນາະ ແລ້ວກໍ finish ເນາະ. ມາຮອດນີ້ ສຳລັບການຕິດຕັ້ງໂປຣແກຣມ QGIS ແລະ ໂປຣແກຣມລາວແລນເລັກ ກໍເບິດພຽງແຕ່ເທົ່ານີ້ເນາະ. ສຳລັບບົດໜ້າ ກໍຈະເປັນວິທີການແຕບການຫຍັງຕ່າງໆເນາະ ຫຼືວ່າການຕັ້ງຄ່າ. ກໍຈົບພຽງແຕ່ເທົ່ານີ້ເນາະ. ຂໍຂອບໃຈ.